ພີ່ນ້ອງ ສະບາຍດີພີ່ນ້ອງເນາະ ມາກິນຊອຍຈຸນຳກັນເນາະ ເຂົ້າໜຽວຮ້ອນໆ ເຂົ້າຊອຍຈຸລາວ ຍັງບໍ່ທັນເຮັດແຈ່ວ ເຮັດແຈ່ວກ່ອນ ບັນຍາກາດເຢັນໆ ທາງຫຼັງ ຊິວໆ ບ້ານເຮົາ ຊອຍຈຸ ສປປ ລາວເດີ ອັນນີ້ເດີ ເຫັນຫຼາຍຄລິບລະ ຄົນໄທບໍ ຄົນອີສານຊິໄດ້ມາເຮັດນະ ມາມື້ນີ້ກໍເລີຍວ່າຢາກເນາະ ກໍເລີຍມາເຮັດນຳກັນ ເຮີ້ຍ ແມງວັນ ແຊບໆ ແມງວັນ ແຈ່ວ ເຂົ້າຂົ້ວ ເຂົ້າຂົ້ວໃສ່ບັກເຜັດແລ້ວເນາະ ໃສ່ຫຼາຍໆເລີຍ ແຊບໆ ຊອຍຈຸ ແຊບໆ ຊອຍຈຸ ຂັ້ນຕອນແລກເຮົາກະຊິຕົ້ມນ້ຳເພຍເນາະ ຄັນວ່າຢາກກິນຂົມແລ້ວກໍເອົາບີໃສ່ໜ້ອຍໜຶ່ງເນາະ ແລ້ວກະເຄື່ອງປຸງກະມີຜັກຫອມ ເປັນຫອມປ້ອມ ຫອມບົວໃບຊີ້ນະ ຫອມປ້ອມໃບເນາະ ແລ້ວກະຜັກທຽມ ຊອຍຜັກທຽມບຸ້ນໆເນາະ ຖ້າໃຜມັກກະໃສ່ ຖ້າໃຜບໍ່ມັກກໍບໍ່ຕ້ອງໃສ່ເນາະ. ໂອ້ຍ ພີ່ນ້ອງ ໂອ້ ຄັກໆ ພີ່ນ້ອງ ນ້ຳລາຍໄຫຼເລີຍ. ແປ້ງນົວ ແປ້ງນົວ ຜົງຊູລົດເນາະ ຄົນໄທເອີ້ນ ຄົນລາວຈະເອີ້ນເປັນແປ້ງນົວ ມັກຫຼາຍໃສ່ຫຼາຍ ມັກໜ້ອຍໃສ່ໜ້ອຍເນາະ. ແລ້ວກະນ້ຳປາ ໃສ່ໄປເລີຍ. ນ້ຳແຫ້ງ ໂອ້ຍ ຍຸງກັດພີ່ນ້ອງ ແຊບໆ ມື້ນີ້ແຊບໆ ແຊບໆ ພີ່ນ້ອງ ໄປ ລົດຊາດຈະຫວານໆ ໜ້ອຍໜຶ່ງ. ມາເດີພີ່ນ້ອງເດີ. ມີຜັກສະຫຼັດກອບ ແລ້ວກະມະເຂືອ ແລ້ວກະໝາກ ອັນນີ້ໝາກອີ່ຫຍັງວະ ເຂົາເອີ້ນນີ້ ເຫັນເຂົາກັບກໍເລີຍລອງມື້ນີ້ ຫອມລາບ ຊີ້ນສົດໆ ອໍ ສົດໆໆ. ສ່ວນຫຼາຍຝັ່ງລາວເຂົາຊິມັກກັບຜັກນີ້ເນາະ ສ່ວນຫຼາຍມັກໃສ່ຜັກ ແລ້ວກະຜັກຫອມໃສ່. ຈັ່ງຊີ້ເນາະ ໃສ່ມາຫຼາຍໆນີ້ເນາະ. ຝັ່ງໄທມັກເຮັດກິນ ແລ້ວກໍມີແຕ່ເຮັດອັນນີ້ຈຸນ້ຳແຈ່ວ ແລ້ວກໍແລ້ວເລີຍ. ຄັກໆເນາະ. ບັນຍາກາດຂ້າງຫຼັງ ຕົ້ນກ້ວຍ. ຄັກໆໆໆ ອ້າຍ ແມງວັນນີ້ກໍຢາກກິນນຳເນາະ. ຫອມລາບ ຝັ່ງລາວເອີ້ນຫອມລາບເນາະ ຝັ່ງໄທບໍ່ຮູ້ວ່າຊິເອີ້ນຫອມຫຍັງເນາະ. ສຸດຍອດ. ບອກເລີຍແຊບ ແຊບອີ່ຫຼີ. ສ່ວນປະສົມຫຼັກໆ ມັນຈະມີເພ້ຍງົວເນາະ ແລ້ວກະບີເນາະ ຄັນເຮົາຢາກມັກແບບລົດຊາດຂົມໆ ໜ້ອຍໜຶ່ງເນາະ ແລ້ວກະເຂົ້າຂົ້ວ ເຜັດຜົງ ຊອຍກະທຽມໃສ່ໜ້ອຍໜຶ່ງ ຖ້າໃຜມັກນະ. ສ່ວນຫຼາຍເຫັນເຂົາເຈົ້າມັກບໍ່ມັກ ແຕ່ວ່າຄົນລາວມັກເນາະ ແບບນີ້ເນາະ ຫອມບົວ ຫອມທຽມ ແລ້ວກໍຫອມລາບຊອຍລົງ ແລ້ວກໍຖືວ່າເສັດແລ້ວ ຈົບເລີຍ. ແຈ່ວມັນມີແຕ່ສ່ຳນີ້. ມາເດີພີ່ນ້ອງເດີ. ເບິ່ງຊີ້ນ ສົດໆ. ແຈ່ວ ໃສ່ຖ້ວຍໃຫຍ່ເລີຍ. ຜັກຫອມໃສ່ຫຼາຍໆ ເລີຍ. ເສຍທີບໍ່ມີໝາກແຕງເນາະ ກັບໝາກແຕງຂາຍອີ່ຫຼີ. ຈາກນັ້ນເຮົາກໍຄຸຍເລີຍ ຄຸຍນ້ຳແຈ່ວເນາະ ຄຳໃຫຍ່ໆ ເລີຍມັນຈຶ່ງແຊບ ຄຳນ້ອຍໆ ແລ້ວບໍ່ແຊບເດ້. ນີ້ ສຸດຍອດ. ແຊບອີ່ຫຼີ. ເຂົ້າໜຽວປາຍລຸ່ມ. ເພີ່ມແມ່ທ້ອງ. ໂອ້ ສຸດຍອດ ສຸດຍອດ. ມາເດີພີ່ນ້ອງເດີ ມາ. ຍາມນີ້ເນາະ ຝົນຕົກຈັ່ງຊີ້ນະ ຕົກຄ່ອຍໆ ນັ່ງກິນນີ້ແຊບອີ່ຫຼີພີ່ນ້ອງ. ບັນຍາກາດນີ້ໄດ້ອີ່ຫຼີມື້ນີ້ ແດດບໍ່ຮ້ອນຫຼາຍເນາະ ຝົນກະເຊົາພໍດີ ກະເລີຍວ່າ ບໍ່ໄດ້ເຮັດຄລິບກິນຈັ່ງຊີ້ ມາເຮັດກິນລອງເບິ່ງເນາະ ມາກິນ ພາພີ່ນ້ອງກິນນຳກັນເບິ່ງ ແຊບບໍ່? ເຫັນຄົນອື່ນເຮັດກິນຫັ້ນນະ ແຊບອີ່ຫຼີພີ່ນ້ອງ ສຸດຍອດ ສຸດຍອດ. ຊອຍຈຸ ໃຜຢາກກິນກໍລອງໄປເຮັດກິນເບິ່ງເນາະ ໄປຊື້ຢູ່ຕາມຕະຫຼາດເນາະ ຜັກຫຍັງກະຊື້ຢູ່ຕະຫຼາດມາ. ອັນນີ້ກະຊື້ຢູ່ຕະຫຼາດເນາະ ຊື້ຊີ້ນສົດໆ ແຫ້ງຄັກເນາະ ປາດມາໃໝ່ໆ ນີ້ ເຮັດ ໂອ້ ສຸດຍອດເລີຍ. ກິນສອງສາມຄຳອີ່ມເລີຍ. ເບິ່ງ ໂອ້ ຜັກສົດໆ ຊີມ ຄຳໃຫຍ່ໆ ຈຶ່ງແຊບ. ໃຫຍ່ເລີຍ. ປາດໂທ້ ແມງວັນ. ຄືຄັກແທ້. ສຳລັບຜູ້ໃດທີ່ມັກກິນຂອງຂົມໆຫັ້ນນະ ຖືກໃຈເລີຍອັນນີ້ ຂົມຂະໜາດ. ໂອ້ໂຫ. ເນື້ອນຸ້ມຄັກ. ສຸດຍອດເລີຍ ອີ່ມເລີຍ. ເອົາຈັກຄຳນຳກັນເດີພີ່ນ້ອງເດີ ມາ ຊິເບິດແລ້ວເດ້ນີ້ນະ ຊິເບິດແລ້ວເດ້ ວ່າບໍ່ບອກເດີ. ໂອ້ ສຸດຍອດ ນ້ຳມູກໄຫຼພ້ອມ. ໂອ້ຍ ເປັນແນວຂອງແຊບເນາະ ແຈ່ວ. ສຸດຍອດ.